ຝົນຝອຍໆ ພີ່ນ້ອງເນາະ ອາກາດເຢັນໆຈັກໜ່ອຍແດ່ ແຕ່ວ່າເພິ່ນກໍຍັງຫຼິ້ນນ້ຳຢູ່ພີ່ນ້ອງເນາະ. ເສື້ອກັນຝົນນ້ອງປາທີ່ບ່າວນຶກຢືມໄດ້ຫ້າຫົກມື້ແລ້ວບໍ ຫຼືຈັກມື້ແລ້ວ? ຍິ້ມກ່ອນ ຍິ້ມກ່ອນພີ່ນ້ອງເນາະ ບໍ່ມີຫຍັງເວົ້າກໍຍິ້ມກ່ອນ ຍິ້ມ ຍິ້ມ ຍິ້ມເນາະ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາພີ່ນ້ອງເນາະ ຢູ່ເຮືອນຂອງນ້ອງປາ ມາຫຼິ້ນບຸນຢູ່ເຮືອນນ້ອງປາພີ່ນ້ອງເນາະ. ແຕ່ວ່ານ້ອງປາບໍ່ຫຼິ້ນບຸນພີ່ນ້ອງເນາະ ນ້ອງປາກຳລັງແຕ່ງກິນຢູ່ເມື່ອກີ້ເນາະ. ມີແຕ່ເດັກນ້ອຍຫຼິ້ນຢູ່ອັນແຄມທາງພີ່ນ້ອງເນາະ. ແຕ່ວ່າມື້ນີ້ອາກາດກະບໍ່ມີແດດໃດເນາະ ມັນຝົນຕົກພີ່ນ້ອງເນາະ. ມື້ນີ້ກະບ່າວນຶກມາສົ່ງອັນເສື້ອກັນຝົນທີ່ບ່າວນຶກຢືມມື້ນັ້ນພີ່ນ້ອງເນາະ. ແລ້ວກະພໍດີມີຜູ້ໃຫຍ່ໃຈດີເນາະ FC ທາງຝັ່ງໄທ ອ້າຍນິວເພິ່ນຝາກໃຫ້ບ່າວນຶກຊື້ເປັນຂອງກິນ ແລ້ວກະເປັນຂະໜົມ ເຂົ້າຕົ້ມ ເປັນເຄື່ອງດື່ມເດ້ ບໍ່ແມ່ນເຄື່ອງດື່ມເນາະ ແລັກຕາຊອຍ ເປັນອາຫານເສີມພີ່ນ້ອງເນາະ. ຝາກໃຫ້ແມ່ນ້ອງປາແດ່ວ່າຊັ້ນ ຝາກໃຫ້ນ້ອງປາແຫຼະພີ່ນ້ອງເນາະ ຄອບຄົວຂອງນ້ອງປາ ພີ່ນ້ອງເນາະ. ນີ້ ຕອນນີ້ຝົນຍັງຕົກຢູ່ພີ່ນ້ອງເນາະ. ໂອ້ ປີນີ້ຄືວ່າບໍ່ມີແດດເນາະ ຫຼິ້ນບຸນສົງການກໍໄດ້. ເມື່ອກີ້ບ່າວນຶກກໍໄດ້ໄປໃນເມືອງພຸ້ນພີ່ນ້ອງເນາະ ເມືອງໄຊຍະບູລີ ເຂົາເຈົ້າຫົດນ້ຳຢູ່ ທັງໆທີ່ຝົນຕົກພີ່ນ້ອງເນາະ. ຂີ່ລົດໄປແຮ່ງວ່າໜາວ ເຂົາເຈົ້ານ້ຳສະໃສ່ເມື່ອກີ້ພີ່ນ້ອງເນາະ ປຽກໜ້ອຍໜຶ່ງເນາະ. ພີ່ນ້ອງເນາະ ດຽວຖ່າຍນ້ອງປາກ່ອນ ນ້ອງປາໄປປິດນ້ຳວ່າຊັ້ນພີ່ນ້ອງເນາະ. ໄປປິດນ້ຳຢູ່ເສົາ ຢູ່ເຮືອນຫຼັງນັ້ນພຸ້ນພີ່ນ້ອງ ເພາະວ່ານ້ອງປາມີເຮືອນສອງຫຼັງພີ່ນ້ອງເນາະ. ດຽວຖ້ານ້ອງປາມາເບິດໜຶ່ງກ່ອນ. ໂອເຄພີ່ນ້ອງເນາະ ຕອນນີ້ກໍນ້ອງປາກໍມາແລ້ວ ເຫັນບໍ່ ເຫັນນ້ອງປາບໍ່? ນ້ອງປາງາມຄືເກົ່າພີ່ນ້ອງເນາະ. ສະບາຍດີ ສະບາຍດີນ້ອງປາເດີເນາະ. ສະບາຍດີ. ນ້ອງປາກໍຍັງໜ້າສົດໃສຄືເກົ່າພີ່ນ້ອງເນາະ. ຄົນເກັ່ງ ຄົນຂະຫຍັນ ຄົນໝັ່ນ ຕ້ອງມີຂອງຝາກຂອງຕ້ອນຕະຫຼອດພີ່ນ້ອງເນາະ. ນ້ອງປາ ເອົາ ເມື່ອກີ້ແຊັດຫານ້ອງບໍ່ໄດ້ ແມ່ນໄຟດັບແມ່ນບໍ່? ແມ່ນ. ເອີ ໄຟດັບແລ້ວ ບໍ່ມີໄວຟາຍເນາະ ເຊື່ອມໄວຟາຍແມ່ນບໍ່? ແນ່ນອນບໍ່? ບໍ່ ແບບ ບໍ່ແມ່ນ ຄັນໄຟດັບບໍ່ມີສັນຍານ. ໄຟດັບແລ້ວບໍ່ມີສັນຍານເລີຍເນາະ. ແມ່ນ. ໂອ້ ສົມພໍລະ. ເອີ ຂອງອ້າຍກໍບໍ່ມີສັນຍານເດ້. ນ້ອງໃສ່ຫຼັກຫຍັງ? ຫຼັກ 9. ຫຼັກ 9 ໃສ່ຫຼັກ 5 ມີແຕ່ຂີດດຽວ ຂຶ້ນແຕ່ຂີດດຽວພີ່ນ້ອງ. ນີ້ຍັງເຊື່ອມໄວຟາຍນຳຜູ້ໃດຍັງບໍ່ຮູ້ນີ້. ປາ ຕື່ນເຕັ້ນບໍ່? ຕື່ນເຕັ້ນ. ຕື່ນເຕັ້ນເນາະ ມາເທື່ອໃດຕື່ນເຕັ້ນຕະຫຼອດພີ່ນ້ອງເນາະ ເພາະວ່າ ແມ່ນ ມີຂອງຝາກຂອງຕ້ອນຕະຫຼອດພີ່ນ້ອງເນາະ. ມາທາງນີ້ ເອົາຂອງໃຫ້ນ້ອງປາເນາະ ເປັນຂອງຝາກຂອງຕ້ອນຈາກ FC ຝັ່ງໄທພີ່ນ້ອງເນາະ. ພີ່ນິວ ອ້າຍນິວ ຍັງຈື່ຢູ່ບໍ່? ດຽວ ກ້ອງບ່ອນນັ່ງກໍໄດ້ເນາະ ເອົາ ຍົກຂຶ້ນເນາະ ເປັນຂອງຝາກຂອງຕ້ອນຈາກ FC ຝັ່ງໄທເນາະ ອ້າຍນິວ ຍັງຈື່ອ້າຍນິວຢູ່ບໍ່? ຈື່. ຍັງຈື່ຢູ່. ເວົ້າແຮງໄດ໋ນ້ອງປາ. ຈື່ຢູ່. ຈື່ຢູ່ບໍ່? ໂດຍ. ອ້າຍນິວ ອ້າຍນິວ. ໃຜໂທມາ? ໂທລະສັບນ້ອງບໍ່? ກັນ ຍົກຂຶ້ນເດ້. ເອີ ເອົາລະ. ອູ້ ມື້ນີ້ອ້າຍກໍຫຼໍ່ໜ້ອຍໜຶ່ງເນາະ ນ້ອງປາ. ມີຂະໜົມເນາະ ບ່າວນຶກຊື້ມາພີ່ນ້ອງເນາະ FC ຄືເກົ່າເນາະ. ໂຕເກົ່າອັນກິນໝົດແລ້ວບໍ່? ຍັງ. ຍັງຢູ່. ຍັງຫຼາຍບໍ່? ກະເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ເອີ ໃຜກິນຫຼາຍ ແມ່ຫຼືວ່ານ້ອງ? ນ້ອງ. ນ້ອງປາກິນຫຼາຍກວ່າແມ່ວ່າຊັ້ນພີ່ນ້ອງເນາະ. ເອີ ຕອນນີ້ຝົນກໍຍັງຝອຍຢູ່ພີ່ນ້ອງເນາະ. ເອົາ ນ້ອງປາ ນ້ອງອຸ້ມໄດ້ບໍ່? ອຸ້ມແບບນີ້ເລີຍໄດ້ບໍ່? ໄດ້. ເພາະວ່າມັນຍັງມີຫຼາຍຢູ່ເນາະ. ຂອບໃຈຫຼາຍໆເດີ. ເອີ ມີຫຼາຍວ່າຊັ້ນ. ນີ້ ຂະໜົມໄທພີ່ນ້ອງເນາະ. ຂອບໃຈໃຫ້ອ້າຍນິວແດ່ ຂອບໃຈໃຫ້ອ້າຍນິວແດ່. ເອີ ໂດຍ ຂອບໃຈ. ບໍ່ເປັນຫຍັງ. ແລ້ວກໍມາຊື້ລັກຕາຊອຍ ເພາະວ່າແມ່ນ້ອງປາມັກກິນລັກຕາຊອຍເປັນອາຫານເສີມເນາະ. ບໍ່ 9 ໂລພີ່ນ້ອງ ບໍ່ຮອດຕິ. ແລ້ວກໍມີມາເລືອກຊື້ຂອງກິນໄດ້ພີ່ນ້ອງເນາະ. ອັນນີ້ເປັນຊີ້ນຄວາຍໂລໜຶ່ງ. ອັນນີ້ມັນຊີ້ນໝູເນາະ ຊີ້ນໝູ ລືມພີ່ນ້ອງເນາະ ຊີ້ນໝູໂລໜຶ່ງ. ນ້ອງປາຈັບໄດ້ບໍ່? ເຕັມໄມ້ເຕັມມືພີ່ນ້ອງເນາະ. ນີ້ ໃສ່ຫຼາຍໆ ໝົດລະ. ດຽວຊິຖ່າຍຖົງຢາງນີ້ຂຶ້ນໄປເນາະ. ອັນນີ້ມັນຂອງເອລີ ອັນນີ້ໄວ້ຄືເກົ່າເນາະ. ແລ້ວກໍເນາະ ຊື້ ນ້ອງປາກິນເຂົ້າແລ້ວ ນັ່ງເບິດໜຶ່ງກ່ອນເນາະ ເອົາລົມຫຼິ້ນກັນຢູ່ນີ້ເບິດໜຶ່ງກ່ອນ. ນັ່ງ ນັ່ງ ນັ່ງ. ຕາກ້ອງ ນ້ອງປາກິນເຂົ້າແລ້ວບໍ່? ຍັງ ຍັງບໍ່ໄດ້ກິນເທື່ອ. ເຮັດຫຍັງກິນຕອນສວຍນີ້ນະນ້ອງປາ? ບໍ່ຮູ້ເທື່ອ ບໍ່ເຫັນໝົດບໍ່? ເຫັນບໍ່? ປານນັກຂ່າວແລ້ວບັດນີ້ ແບບນັ່ງແບບຄືແບບຄ້າຍໆແບບນັກຂ່າວຫັ້ນນະເນາະ. ມື້ນີ້ ມື້ນັ້ນກໍຍັງຢູ່ ໝາກມ່ວງເນາະ ຍັງຢູ່ ເອົາໄປຂໍຫຼາຍຈັກໜ່ອຍ ປາຊິເບື່ອເຮົາແຫຼະເນາະ. ມື້ນີ້ກໍວັນທີ 14 ມື້ນີ້ວັນທີ 14 ບຸນສົງການ ເຂົາເລີ່ມຕັ້ງແຕ່ມື້ນີ້ໄປແມ່ນບໍ່? ນ້ອງປາບໍ່ຫຼິ້ນບຸນສົງການບໍ່? ບໍ່ ບໍ່ໄດ້ໄປ. ບໍ່ ສຽງບໍ່ຄ່ອຍ ຫຍັບມາອີກເນາະ ຕາກ້ອງຫຍັບມາອີກເນາະ. ບໍ່ໄດ້ຍິນສຽງຊັດ. ນ້ອງປາຮ້ອງເພງມົ້ງໃຫ້ຜູ້ບ່າວຟັງ ຫຼືວ່າ FC ລູກບ່າວອາຟັງໄດ້ບໍ່? ບໍ່ຊ່າງຮ້ອງ ບໍ່ຊ່າງຮ້ອງ ບໍ່ຊ່າງຮ້ອງ. ແຕ່ວ່າຢູ່ຜູ້ດຽວນີ້ຮ້ອງຢູ່ເນາະ. ແມ່ນ ຜູ້ດຽວຮ້ອງຢູ່. ບໍ່ ມື້ນັ້ນນະ ເຫັນນ້ອງປາຮ້ອງເພງຢູ່ໃດ ຢູ່ໃນເຟສບຸກ ເບິ່ງຢູ່ໃນເຟສບຸກ. ຮ້ອງມ່ວນຢູ່ເດ້ເນາະ. ມີຄວາມສາມາດຮ້ອງເນາະ ໃນເວທີໃຫຍ່ ຫຼາຍໆຄົນເບິ່ງ ຫຼາຍໆຄົນເຫັນເນາະ. ໃນຄລິບນັ້ນນ້ອງຮ້ອງ ມີຄົນເບິ່ງຫຼາຍບໍ່? ຈັກພັນ ນ້ອງປາ? ບໍ່ຮູ້ ເບິ່ງ ນະ. ບໍ່ຮອດ ຮອດແສນບໍ່? ຮອດລ້ານບໍ່? ບໍ່ ບໍ່ຮອດ ບໍ່ຮອດລ້ານວິວນະ. ແຕ່ຄລິບນ້ອງປານີ້ຍັງບໍ່ຮອດຫຼັກແສນເທື່ອ ຫຼັກໝື່ນເນາະ. ຫຼັກໝື່ນກໍຖືວ່າຄົນເບິ່ງຫຼາຍເດ້ເນາະ. ກໍເບິ່ງນ້ອງປາ ນ້ອງປາງາມເດ້ ໜ້າຮັກສົດໃສ ຍິ້ມແຍ້ມແຈ່ມໃສຕະຫຼອດເວລາເລີຍພີ່ນ້ອງເນາະ. ແລ້ວກໍເປັນຄົນຂະຫຍັນໝັ່ນເກັ່ງເນາະ. ຮຽນໜັງສືກໍເກັ່ງພີ່ນ້ອງ ໄດ້ທີໜຶ່ງທຸກເດືອນ. ໂອ້ ກໍບໍ່ປານນັ້ນ. ບໍ່ແມ່ນເນາະ. ອ້າວ ເວົ້ານີ້ຟອຍໄປກ່ອນແລ້ວພີ່ນ້ອງເນາະ. ບໍ່ແມ່ນລະ ບໍ່ແມ່ນລະພີ່ນ້ອງ. ກໍບໍ່ທຸກເດືອນ ບາງເດືອນ ບາງເດືອນກໍໄດ້ແມ່ນບໍ່? ວິຊາທີ່ນ້ອງແບບມັກຮຽນທີ່ສຸດແມ່ນວິຊາຫຍັງ ນ້ອງປາ? ພາສາລາວ. ພາສາລາວ. ນ້ອງປາວ່າຈົບ ມ.7 ແລ້ວຊິຮຽນຕໍ່ນີ້ ຮຽນພາສາອັງກິດ ຫຼືພາສາຈີນ ນ້ອງວ່າ? ດຽວ ຮຽນພາສາຫຍັງ? ເບິ່ງກ່ອນ ແບບຢາກຮຽນທັງສອງເລີຍ. ທັງສອງເລີຍ ຮຽນທັງສອງກໍໄດ້. ຮຽນທັງສອງກໍດີ. ແຕ່ວ່າຮຽນທັງສອງມັນຈະຍາກໜ້ອຍໜຶ່ງ ແບບຖ້າວ່າຮຽນອັນ ມັນກໍສັບສົນຢູ່ໃດ໋. ແມ່ນ ອັນເວົ້າກ່ຽວກັບພາສານີ້ ຄັນເຮົາແບບບໍ່ເວົ້າ ບໍ່ຮຽນຢູ່ຕະຫຼອດ ມັນກໍລືມ. ສົມມຸດອັນນັ້ນນະ ເວລາເຮົາຮຽນຫັ້ນນະ ຮຽນກໍຮຽນແທ້ໆ ຮຽນ ຮຽນຕະຫຼອດ. ແມ່ນ້ອງປາຢູ່ໃນເຮືອນບໍ່? ແມ່ນ. ເມື່ອກີ້ຄືບໍ່ເຫັນອັນແມ່ນ້ອງປາເດ້ ຫຼືວ່າແມ່ນ້ອງປາບໍ່ສະບາຍບໍ່? ກະນັ່ງຢູ່ເຮືອນ ແຕ່ວ່າຢູ່ເຮືອນຄົວ. ເຮືອນຄົວພີ່ນ້ອງເນາະ. ແມ່ນ້ອງປາກໍວ່າອາຍຢູ່ວ່າຊັ້ນ ພີ່ນ້ອງ ເຂີນໆຢູ່ວ່າຊັ້ນເນາະ. ເຂີນໆ ເຂີນໆກ້ອງ ມີຄົນເບິ່ງຫຼາຍແລ້ວແບບເຂີນໆຢູ່ຫັ້ນນະພີ່ນ້ອງເນາະ. ມື້ນີ້ກໍຝົນຝອຍໆ ພີ່ນ້ອງເນາະ ອາກາດກໍເຢັນໆຈັກໜ່ອຍແດ່ ແຕ່ວ່າເພິ່ນກໍຍັງຫຼິ້ນນ້ຳຢູ່ເນາະ. ຕາກ້ອງຍັບຂຶ້ນເທິງແດ່ ບໍ່ເຫັນ ເຫັນແຕ່ຫາງ ບໍ່ເຫັນຫົວເນາະ. ດຽວປິ່ນເບິ່ງເດັກນ້ອຍດູ ເດັກນ້ອຍໄປລັກໝາກໄມ້ລະ ຂະໂມຍໝາກໄມ້ນ້ອງປາລະ. ນ້ອງປາຍັງບໍ່ທັນກິນເຂົ້າເທື່ອເນາະ. ເນາະ ພີ່ນ້ອງເນາະ. ນ້ອງປາ ມາລົບກວນນ້ອງປາຕະຫຼອດພີ່ນ້ອງເນາະ ບ່າວນຶກກໍໄດ້ເນາະ. ພໍດີບ່າວນຶກມື້ນີ້ກໍຊິມາສົ່ງອັນເສື້ອກັນຝົນນ້ອງປານະພີ່ນ້ອງເນາະ ແຕ່ຍັງບໍ່ ມັນຢູ່ໃນເປ້ພີ່ນ້ອງ. ດຽວຊິຄືນອັນເສື້ອກັນຝົນແດ່ເນາະ. ມື້ນັ້ນມາກະລືມ ແຕ່ວ່ານ້ອງປາວ່າບໍ່ສົ່ງກໍໄດ້ວ່າຊັ້ນ ແຕ່ວ່າແບບເກງໃຈນ້ອງ ໂອ້ເນາະ. ມັນອັນນັ້ນ ເຮົາຢືມ ຢືມກໍຢືມເນາະ ບໍ່ແມ່ນວ່າເຮົາຂໍເດ້ ບໍ່ແມ່ນຄືວ່າຂໍອັນ ຂໍໝາກໄມ້ນ້ອງປາເດ້ພີ່ນ້ອງເນາະ. ເສື້ອກັນຝົນນ້ອງປາທີ່ບ່າວນຶກຢືມໄດ້ຫ້າຫົກມື້ແລ້ວບໍ? ຈັກມື້ແລ້ວ ແຕ່ອັນອ້າຍຢືມນັ້ນ ລືມແລ້ວ ປະມານຫົກເຈັດມື້ເນາະ ຫຼືວ່າຮອດອາທິດຢູ່ບໍ? ຮອດຢູ່ເດ້ເນາະ. ນ້ອງປາກໍວ່າບໍ່ສົ່ງກໍໄດ້ ບໍ່ສົ່ງກໍໄດ້ວ່າຊັ້ນເນາະ. ຊັ້ນກໍເອົາໄປເລີຍໄດ໋ວ່າຊັ້ນ. ຢອກຊື່ໆ ອ້າຍກໍບໍ່ກ້າດອກ ເກງໃຈ ເກງໃຈນ້ອງປາ. ໂອ້ ມີແຕ່ຂອບໃຈນ້ອງປາຫຼາຍໆເນາະ ທີ່ນ້ອງປາໃຫ້ຢືມມື້ນັ້ນເດ້. ຝົນຕົກແຮງບໍ? ຕັ້ງແຕ່ອັນຜູ້ທີ່ ຫຍັງກໍ ຜູ້ທີ່ເພິ່ນຈົກຫັ້ນ ຫີນຫັ້ນ ຕັ້ງແຕ່ນັ້ນແຫຼະ ມັນຕົກແຮງອະມື້ນັ້ນ. ຄັນບໍ່ມີອັນເສື້ອນີ້ ບ່າວນຶກປຽກໝົດພີ່ນ້ອງເນາະ ເປັນໂທລະສັບ ກ່ອງກະເປົາ ມັນຍັງປຽກເບິດເລີຍພີ່ນ້ອງເນາະ ຄັນບໍ່ມີເສື້ອກັນຝົນນ້ອງປາ. ຍິ້ມກ່ອນ ຍິ້ມກ່ອນພີ່ນ້ອງເນາະ ບໍ່ມີຫຍັງເວົ້າກໍຍິ້ມກ່ອນ. ຍິ້ມ ຍິ້ມ ຍິ້ມເນາະ. FC ຫຼາຍຄົນກໍວ່າຄິດຮອດນ້ອງປາ ກໍເບິ່ງເອົາເນາະ ເຕັມໆ ພີ່ນ້ອງ. ຜູ້ບ່າວທັງລາວ ໄທ ອາເມລິກາ ຫວຽດ ຈີນ ຍີ່ປຸ່ນເນາະ. ຈໍມັນດັບ ຕາກ້ອງແຈ້ງໃຫ້ແດ່ເດີ. ນ້ອງປາຊິເວົ້າຫຍັງແດ່ບໍ່? ອວຍພອນໃຫ້ອ້າຍນິວແດ່. ຂອບໃຈຫຼາຍໆ ທີ່ຊື້ຂອງມາຝາກໃຫ້ນ້ອງປາຕະຫຼອດເດີ. ຂອບໃຈຫຼາຍ ໃຈຫຼາຍໆເນາະ. ຂໍໃຫ້ອ້າຍນິວຢູ່ດີມີແຮງເນາະ. ຂໍໃຫ້ຢູ່ດີມີແຮງເດີ. ເອົາໃຫ້ນ້ອງປາເວົ້າເອງຊະ ຊິເວົ້າຫຍັງກໍເວົ້າ. ຮ້ອງເພງກໍຮ້ອງ. ນ້ອງປາ ເອົາກໍບໍ່ ນ້ອງປາຍັງຕື່ນເຕັ້ນຢູ່ເນາະ. ແມ່ນ ຕື່ນເຕັ້ນຢູ່. ຂອບໃຈຫຼາຍໆເດີ ທີ່ຍັງຊື້ຂອງມາຝາກໃຫ້ນ້ອງປາຕະຫຼອດເນາະ. ໂດຍ ເນາະ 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 ເນາະ. ອ້າຍກໍມັກເວົ້າເນາະ ເນາະ ເນາະ ມັນຕິດປາກແຫຼະພີ່ນ້ອງເນາະ ຄຳວ່າເນາະຫັ້ນ ມັນຕິດປາກແລ້ວເດີເນາະ. ກໍຢ່າຖືສາເດີເນາະ FC ຄຳວ່າເນາະທາງໄທມັນຕິດປາກແລ້ວ ອ້າຍເວົ້າແລ້ວມັນເນາະ ເນາະ ເນາະ ອັນ FC ຈົນວ່າໃຫ້ ເອົ້າ ບ່າວນຶກຄືເວົ້າເນາະຕະຫຼອດ ຕອນລົງທ້າຍປະໂຫຍກແລ້ວແບບເວົ້າເນາະຕະຫຼອດ ມັນຕິດແລ້ວພີ່ນ້ອງເນາະ ນະ. ເວົ້າພີ່ນ້ອງເນາະ ແລ້ວນີ້ເນາະ ແລ້ວນີ້ພີ່ນ້ອງ ນ້ອງປາໄດ້ຂອງຝາກຕະຫຼອດເນາະ. ຕື່ນເຕັ້ນດີໃຈແຮງບໍ່ນ້ອງປາ? ຕອນຊ່ວຍນີ້ຍັງບໍ່ຮູ້ວ່າຊິກິນຫຍັງເທື່ອ. ຍັງ. ຊີ້ນໝູມື້ນັ້ນເດ ເຮັດແນວໃດກິນ? ຮະ? ເຮັດແນວໃດກິນ? ປີ້ງ ແກງ ແກງ ຕົ້ມ ແກງ ແກງໃສ່ກັບມາຫຍັງ? ຜັກ ຜັກແມ່ນ ຍົກຂຶ້ນ. ລົບກວນນ້ອງປາຫຼາຍນະພີ່ນ້ອງເນາະ. ນ້ອງປາກຳລັງເຮັດວຽກຢູ່ພີ່ນ້ອງເນາະ. ເມື່ອກີ້ນ້ອງປາກຳລັງຕົ້ມນ້ຳກິນຢູ່ ເຫັນບໍ່? ຕົ້ມນ້ຳໃຫ້ແມ່ບໍ່? ກໍຊິປະມານນີ້ແຫຼະພີ່ນ້ອງເນາະ. ມື້ນີ້ກໍມາແວະ ພໍດີເປັນທາງຜ່ານໄປອັນເຮືອນນ້ອງປາພີ່ນ້ອງເນາະ ບ້ານນ້ອງປາເນາະ. ບ່າວນຶກໄປໄຊຍະເນາະ ໄປວຽກມື້ໜຶ່ງ ແລ້ວກໍຊື້ຂອງໃຫ້ນ້ອງປາເດ້ນີ້ເນາະ ພີ່ນ້ອງເນາະ. ກໍຂອບໃຈພີ່ນິວຫຼາຍໆເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອ້າຍນິວຈົ່ງສົມຜົນສຳເລັດໃນໜ້າທີ່ການງານເດີ ໃຫ້ລ່ຳໆລວຍໆ ສາທຸ ນ້ອງປາ. ໄຫວ້ບໍ່ໄດ້ນະ ນ້ອງປາວ່າຊິໄຫວ້ພີ່ນ້ອງເນາະ ແຕ່ວ່າຈັບອັນຂອງຢູ່ ເຄື່ອງຫຼາຍເຕັມໄມ້ເຕັມມືພີ່ນ້ອງເນາະ ນ້ອງປາເມື່ອຍ. ໂອເຄ ກໍຊິປະມານນີ້ແຫຼະພີ່ນ້ອງເນາະ. ນ້ອງປາກໍຍັງມີ FC ຖາມມາຫຼາຍວ່າ ຍາມໃດເນາະ ນ້ອງປາຊິເປີດໃຈວ່າຊັ້ນ. ນ້ອງປາກຳລັງຢູ່ໃນໄວຮຽນພີ່ນ້ອງເນາະ ນ້ອງປາວ່າບໍ່ຮູ້ ແມ່ນບໍ່? ແມ່ນ. ນ້ອງປາກຳລັງສຶກສາຢູ່ເນາະ ຢູ່ ມ.6 ເນາະ ມ.6 17 ປີ ແມ່ນບໍ່? ບາງຄົນວ່ານ້ອງປາຍັງເປັນເດັກນ້ອຍຢູ່ວ່າຊັ້ນ 17 ປີກໍຊິເປັນຜູ້ໃຫຍ່ແລ້ວເນາະ ອີກຕື່ມປີໜຶ່ງກໍເປັນຜູ້ໃຫຍ່ແລ້ວໄດ໋ 18 ປີຂຶ້ນໄປເນາະ. ໂອເຄ ເອົາ ສຳລັບຄລິບນີ້ກໍ ບ່າວນຶກກັບນ້ອງປາກໍຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ຖ້າຫາກເກີດມັກຄລິບນີ້ ຝາກກົດໄລກົດແຊ ກົດຕິດຕາມ ເພື່ອບ່າວນຶກມີກຳລັງໃຈບຸກໄປຫາສາວໆໃນຊົນນະບົດລາວເຮົາ. ໂອເຄ ບາຍບາຍ. ບາຍບາຍ.